ສະບາຍດີທຸກຄົນ, ຂໍຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບ ກຶມມຸວາຣາຍຕີ້. ມື້ນີ້ຂ້ອຍຈະມາສອນເທັກນິກການແຕ່ງຮູບປົກຄລິບຢູທູບນັ້ນເອງ, ເຊິ່ງມັນຈະມີເທັກນິກແນວໃດ, ດຽວທຳອິດເຮົາຕ້ອງໄປຮູ້ຈັກປົກຄລິບກ່ອນ. ປົກຄລິບກໍຄື ມັນຈະເປັນປົກທີ່ເຮົາເອົາໃສ່ຄລິບຫັ້ນນະ. ແບບນີ້ເຫັນບໍ່? ເພງຕ່າງງົນຕ່າງເຫງົານີ້ ມັນຈະເປັນແບບນີ້ ເຂົາເອີ້ນວ່າປົກຄລິບ. ປົກຄລິບນີ້ນະ ເຮົາຕ້ອງໄດ້ຜ່ານການແຕ່ງ, ເຮົາຕ້ອງແຕ່ງຮູບເອງໃຫ້ມັນເປັນ ແລ້ວເຮົາມາໃສ່ຫັ້ນນະ. ຖ້າເຮົາແຕ່ງຮູບບໍ່ເປັນຫັ້ນນະ ຫຼືວ່າເຮົາລົງຄລິບແລ້ວເຮົາບໍ່ໃສ່ປົກຄລິບ, ຢູທູບມັນຈະຈັບປົກຄລິບໃຫ້ເຮົາແບບອັດຕະໂນມັດ, ແລ້ວປົກຄລິບນັ້ນມັນຈະເປັນປົກຄລິບທີ່ແບບບໍ່ງາມຫັ້ນນະ, ເປັນບໍ່ງາມ, ບາງທີກະອຶກຕອນຊ່ວງເຮົາອ້າປາກ ຫຼືວ່າຍິງແຂ້ວ ປະມານນັ້ນຊີ້ນະ, ເຊິ່ງມັນຈະບໍ່ງາມ. ເພາະສະນັ້ນເຮົາຈະຕ້ອງໄດ້ຜ່ານການແຕ່ງ ແລ້ວເຮົາກໍໃສ່ເນາະ. ແຕ່ມື້ນີ້ອາລິວຈະມາສອນກ່ຽວກັບການແຕ່ງກ່ອນ, ເຊິ່ງການແຕ່ງຮູບຈະເປັນແນວໃດ, ອາລິວຈະໃຊ້ແອັບຫຍັງຫັ້ນນະ, ດຽວໄປເບິ່ງນຳກັນເນາະ. ອາລິວຈະຂໍແນະນຳແອັບທີ່ອາລິວໃຊ້ແຕ່ງຮູບຕະຫຼອດ, ນັ້ນກໍຄືແອັບໂຕນີ້ເລີຍ Cut Mix Studio. ເຫັນບໍ່? Cut Mix Studio. ເຮົາເຂົ້າໄປ ມັນຈະມີໄມ້ບວກເນາະ, ຄືເຮົາກໍກົດບວກເຂົ້າໄປເລີຍ ແລ້ວກໍແອັດ ນີ້ ແອັດ ແກລເລີຣີ ແກລເລີຣີ. ທຸກຄົນຕ້ອງອ່ານພາສາອັງກິດເປັນເດີ ຈຶ່ງຈະເຮັດໄດ້. ແກລເລີຣີ ແລ້ວກະເລືອກຮູບ, ເລືອກຮູບທີ່ເຮົາຕ້ອງການຕັດ, ຕ້ອງການແບບຈະມາຕັດ ມາໃສ່ກັນຫັ້ນນະ. ແລ້ວເຮົາກະສາມຂີດບ່ອນນີ້ ແລ້ວເຮົາກະເລືອກຮູບ, ດຽວແກລເລີຣີ ເອົາກ້ອງເນາະ. ດຽວເຮົາຈະເລືອກກ້ອງກ່ອນ. ຮູ້ສຶກວ່າຮູບມັນຄ່ອນຂ້າງຫຼາຍຫັ້ນນະ, ກໍເລີຍແບບຕັດຕໍ່ຄ່ອນຂ້າງຍາກ. ນີ້ເຮົາຈະມາເລືອກເອົາຮູບໂຕທີ່ຄ່ອນຂ້າງແບບແຈ້ງຫັ້ນລະ ແລ້ວກໍຕັດງ່າຍ. ຖ້າມັນເປັນຮູບທີ່ບໍ່ແຈ້ງຫັ້ນນະ ມັນຈະຕັດຍາກ, ມັນຈະເຮັດໃຫ້ເຮົາເສຍເວລາເນາະ, ຮູບກໍຈະຫຼາຍເຕີບ. ດຽວເຮົາເລືອກເອົາຮູບນີ້ເລີຍເນາະ. ຮູບນີ້ ເຊິ່ງເປັນຮູບທີ່ຄ່ອນຂ້າງແຈ້ງ, ມັນແຈ້ງແລ້ວເຮົາຈະຕັດງ່າຍ. ບັດນີ້ມາສູ່ຂັ້ນຕອນການຕັດແລ້ວເນາະ. ການຕັດຄືເຮົາຈະເຂົ້າໄປໂຕຄືມີດຕັດນີ້ນະ, ມີດແຊມນີ້ນະ, ເຂົ້າໄປແລ້ວເຮົາກໍຕັດ. ຖ້າເຮົາບໍ່ຕັດ ເຮົາຈະຈີ້ເຂົ້າໂຕນີ້ເພື່ອໃຫ້ມັນຕັດໃຫ້ເຮົາອັດຕະໂນມັດເລີຍກໍໄດ້. ໂຕເປັນດອກໄຟນີ້ນະ ເຮົາກໍຈີ້ເຂົ້າໄປ. ເຫັນບໍ່? ມັນຕັດໃຫ້ເຮົາອັດຕະໂນມັດ, ແຕ່ມັນຕັດບໍ່ລະອຽດຫັ້ນນະ, ເຮົາຈະມາຕັດໃໝ່ເນາະ. ທຳອິດເຮົາຕ້ອງປ່ຽນສີພື້ນຫຼັງໃຫ້ມັນເປັນສີທີ່ແບບຄ່ອນຂ້າງແຈ້ງກ່ອນ, ເປັນສີເຫຼືອງເນາະ. ແລ້ວກະຕັດນີ້ ຕັດອັດຕະໂນມັດ. ທຳອິດເຮົາຕ້ອງແບບຂະຫຍາຍຮູບກ່ອນ, ຂະຫຍາຍຮູບໃຫ້ມັນແບບນີ້ ແລ້ວກະຕັດ. ເຮົາກະຕັດ, ການຕັດຮູບເຮົາຕ້ອງຕັດແບບມີຄວາມໃຈເຢັນ ໃຈເຢັນຫັ້ນນະ. ຖ້າເຮົາແບບເປັນຄົນບໍ່ໃຈເຢັນຫັ້ນ ເຮົາຈະຕັດອອກມາບໍ່ງາມ, ເຫັນບໍ່ທຸກຄົນ? ເພາະວ່າການຕັດຮູບມັນເປັນອີ່ຫຍັງທີ່ເຮົາຕ້ອງໃຊ້ຄວາມປະນີດປະນອມຫັ້ນນະ. ຖ້າເຮົາໃຊ້ຄວາມໃຈຮ້ອນ ມັນກະ ທຸຍ ເບິ່ງປາກກູດິ. ເຮົາຕ້ອງໃຊ້ຄວາມໃຈເຢັນເນາະທຸກຄົນເນາະ. ເຊິ່ງວິດີໂອນີ້ກໍອາດຊິຍາວໜ້ອຍໜຶ່ງ ແຕ່ທຸກຄົນຕ້ອງເບິ່ງໃຫ້ມັນໝົດເນາະ. ຖ້າບໍ່ເບິ່ງໃຫ້ມັນໝົດກໍຊິບໍ່ເຂົ້າໃຈເນາະ ກ່ຽວກັບການແຕ່ງຮູບສະໄຕຂອງອາລິວ. ເພາະວ່າການແຕ່ງຮູບທີ່ອາລິວນຳມາສະເໜີນີ້ເປັນການແຕ່ງຮູບທີ່ອາລິວແຕ່ງມາຕະຫຼອດຕັ້ງແຕ່ອາລິວເຮັດຢູທູບມາ ເພາະວ່າມັນງ່າຍ. ເຫັນບໍ່? ມັນຍັງບໍ່ລະອຽດເທື່ອທຸກຄົນ. ເຮົາຕ້ອງຊູມເຂົ້າໄປອີກ, ເຮົາຕ້ອງຊູມເຂົ້າໄປອີກ. ທຸກຄົນຕ້ອງເບິ່ງສີຂາວທີ່ຂຶ້ນຢູ່ໜ້າຈໍ, ມັນເປັນບ່ອນທີ່ອາລິວກົດນັ້ນເອງ. ອາລິວກົດຕົວໃດ ມັນຈະເປັນມົນໆສີຂາວແປັບໆໄປມາຫັ້ນນະ. ເຮົາຕ້ອງຕັດໃຫ້ມັນລະອຽດກວ່ານີ້ເນາະ. ເຫັນບໍ່? ຖ້າອາລິວຕັດແບບຢູ່ຄົນດຽວ, ອາລິວບໍ່ໄດ້ເຮັດຄລິບ, ອາລິວຈະຕັດລະອຽດກວ່ານີ້. ອາລິວຈະຕັດແບບລະອຽດລະອຽດເດ້. ແຕ່ໂຕນີ້ອາລິວກໍຖືວ່າມັນລະອຽດແລ້ວໃດ໋. ນີ້ໆ ຍັງບ່ອນນີ້ ຍັງບ່ອນນີ້. ເຮົາຕ້ອງ ດຽວໆ ຍັງບ່ອນນີ້ ຍັງບ່ອນນີ້. ຮູບນີ້ມັນຕັດຄ່ອນຂ້າງຍາກແດ່ ເພາະວ່າມັນເປັນຮູບທີ່ເຮົາຖ່າຍແລ້ວມັນໄປຢູ່ບ່ອນມືດຫັ້ນນະ. ເຫັນບໍ່? ເຮົາຈະຕ້ອງ ໃຈເຢັນໄດ໋ໃນການຕັດຮູບ. ນີ້ຍັງແຂນ ເຫັນບໍ່? ການຕັດນະ ເຮົາຕ້ອງຕັດໃຫ້ມັນລະອຽດ ມັນຈຶ່ງຈະງາມ. ຖ້າເຮົາຕັດບໍ່ລະອຽດ ມັນຈະບໍ່ງາມ ເຂົ້າໃຈບໍ່ທຸກຄົນ? ອາລິວຈະມາຕັດປະມານຮູບໜຶ່ງເນາະ. ມັນຈະ ເບິ່ງ ຍັງບ່ອນນີ້ ຍັງບ່ອນນີ້ ດຽວ ຍັງບ່ອນນີ້ ຍັງບ່ອນນີ້. ເອົາ ມັນຕໍ່ບ່ອນນີ້ ລົມເສຍແລ້ວໄດ໋ນີ້. ເຫັນບໍ່ ມັນລະອຽດແລ້ວເນາະ. ແລ້ວເຮົາກໍກົດຕິກເຂົ້າໄປ ຕິກນີ້ມັນຈະເປັນແບບນີ້ ເຫັນບໍ່ທຸກຄົນ ມັນລະອຽດບໍ່? ແລ້ວຈາກນັ້ນເຮົາກໍເລືອກພາບພື້ນຫຼັງໂດຍການກົດບວກ ແລ້ວກໍກົດແກລາຣີຕື່ມ. ນີ້ເປັນການເລືອກພາບພື້ນຫຼັງເນາະ. ເຮົາຈະເອົາ ສົມມຸດ ຢາກເອົາພາບນີ້ ເອົາພາບນີ້ກໍໄດ້ ເອົາພາບນີ້ ເອົາພາບນີ້ ແລ້ວເຮົາກໍກົດຕົວນີ້ ໄປທີ່ ເອົາໄວ້ທີ່ຫຼັງ ແລ້ວເຮົາກໍຂະຫຍາຍຮູບຕົວນີ້ ແລ້ວກໍ ດຽວເຮົາຈະກົດໃຫ້ມັນແບບ ໂອ້ຍ ເອົາໃໝ່ກ່ອນ. ເຫັນບໍ່ທຸກຄົນ ມັນເຂົ້າກັນໄດ໋ທຸກຄົນ ເຫັນບໍ່? ເຫັນບໍ່? ຫຼັງຈາກນັ້ນເຮົາກໍກົດບັນທຶກເນາະ ຕົວເທິງນີ້ ບັນທຶກເຂົ້າໄປ ແລ້ວມັນກໍໄດ້ເນາະ. ຢາກເບິ່ງເຮົາກໍເບິ່ງໄດ້ ເຫັນບໍ່? ນີ້ມັນຈະງາມໄດ໋ທຸກຄົນ ເຫັນບໍ່? ມັນລະອຽດໄດ໋ ເຫັນບໍ່? ມັນຄືກັບເຮົາໄປຖ່າຍເລີຍນະ. ຖ້າອັນບໍ່ບອກນີ້ກໍຄືແບບໄປຖ່າຍເລີຍນະ. ດຽວເຮົາຈະມາໃຊ້ແອັບໂຕໜຶ່ງຕັດຕໍ່ອີກເນາະ. ມັນຈະເປັນແອັບໂຕທີ່ແບບໄວ້ຂຽນໜັງສື ຄືໄວ້ຂຽນແບບໜັງສືແມ່ນຫຍັງຊີ້ນະ. ເຮົາກໍກົດເຂົ້າໂຕນີ້. ດຽວ ອາລິວຈະແນະນຳແອັບໂຕນີ້. ແອັບໂຕນີ້ເປັນແອັບ Pixel Lab. Pixel Lab ເປັນແອັບທີ່ແບບຕັດໃສ່ໜັງສື ໃສ່ແມ່ນຫຍັງຫຼາຍໆອັນ. ແອັບໂຕນີ້ເປັນແອັບສະເພາະເລີຍທີ່ວ່າຕັດແລ້ວໃສ່ປົກຄລິບຫັ້ນນະ. ແອັບໂຕນີ້ກໍເປັນແອັບໂຕໜຶ່ງທີ່ອາລິວໃຊ້ ແອັບ Cut Mix Studio ແລ້ວກໍ Pixel Lab. ແລ້ວເຮົາກໍເລືອກໂຕນີ້ ເຫັນບໍ່? ໂຕນີ້ ແລ້ວເຮົາກໍເລືອກ From Gallery From Gallery ເຮົາກໍເລືອກຮູບທີ່ເຮົາຕັດມາເນາະ. ສ່ວນຫຼາຍປົກຄລິບ YouTube ມັນຈະມີຂະໜາດ 16.9 ບໍ່ແມ່ນສ່ວນຫຼາຍດອກ ກໍແມ່ນສ່ວນຫຼາຍຫັ້ນແຫຼະ ເວົ້າຫຍັງວະນີ້. ສ່ວນຫຼາຍມັນຈະເປັນຂະໜາດ 16.9 ແລ້ວເຮົາກໍເລືອກ 16.9 ແລ້ວເຮົາກໍຕັດເອົາ. ເຮົາຢາກໄດ້ສ່ຳນີ້ບໍ? ເອົາສ່ຳນີ້ເນາະ ງາມເນາະ ກຳລັງງາມ. ເອົາສ່ຳນີ້. ດຽວ ຍ້ອນກັບກ່ອນ. ອາລິວອັນຕັດແບບເມື່ອກີ້ນີ້ ອາລິວເອົາສູງໂພດ ຕ້ອງເອົາແບບຕ່ຳໜ້ອຍໜຶ່ງ. ສ່ຳນີ້. ເຫັນບໍ່ ມັນຈະງາມ. ແລ້ວກະໄປຂຽນໜັງສືໃສ່ ເຮົາກະຂຽນບ່ອນນີ້ເນາະ ແລ້ວກະ edit ຂຽນ ເຮົາຈະຂຽນຫຍັງຊະ ເຮົາກະຂຽນໃສ່ເນາະ. ສົມມຸດອາລິວຈະຂຽນວ່າ ພາທ່ຽວ ພາທ່ຽວ ລອງເອົາພາທ່ຽວ ແລ້ວເຮົາກະຫຍັບໂຕໜັງສືນີ້ມາ. ສົມມຸດຢາກໄປວ່າ ບາງນີ້ເຮົາກະໄປ ສົມມຸດເຮົາ ແລ້ວເຮົາກະເລືອກວ່າເຮົາຊິປ່ຽນສີບໍ່ ສີກະຄື color color ໂຕນີ້ກະຄືສີ ເຫັນບໍ່? ເຮົາຊິເອົາ ສົມມຸດເຮົາຊິເອົາ color ເອົາສີແບບສົດໆເລີຍ ຫຼືວ່າຈະເອົາ gradient gradient ມັນຈະເປັນສີປະສົມກັນ ຫຼືວ່າເອົາໂຕນີ້ບໍ່? ສົມມຸດເອົາສີນີ້ເນາະ ເຮົາກະຕິກ ແລ້ວມັນມີຫຼາຍອັນດອກຢູ່ນີ້. ສົມມຸດເຮົາປ່ຽນຟອນ ເຮົາຢາກໄດ້ໂຕໜັງສືທີ່ມັນໃຫຍ່ເນາະ ໂຕໜັງສືທີ່ມັນໃຫຍ່ ເຮົາກະເລືອກເອົາໂຕທີ່ມັນໃຫຍ່ ມັນຈະເປັນແບບນີ້ ມັນກະຊິໃຫຍ່ແລ້ວ. ບາດນີ້ເຮົາຢາກໄດ້ຂອບໃຫ້ມັນເປັນສີດຳ ເຮົາກະຕິກນີ້ ມັນຈະເປັນສີດຳ ຫຼືວ່າຢາກໄດ້ສີຫຍັງ ເຮົາກະໃສ່ເອົາ ເອົາສີດຳເນາະ ມັນເຫັນດີ. ແລ້ວກະເອົາໂຕນີ້ ມັນຈະເບລີທາງຫຼັງ ມັນຈະເປັນສີທີ່ແບບເພີ່ມຄວາມເຂັ້ມໃຫ້ທາງຫຼັງ. ສົມມຸດເຮົາເອົາສີຂາວນີ້ ມັນຈະຂາວ ແດງມັນຈະແດງ ເອົາສີດຳເນາະ ມັກສີດຳ. ໂຕນີ້ຈະເປັນສີທີ່ວ່າເພີ່ມສີຕົວອັກສອນ ເຮົາຢາກໄດ້ສີຫຍັງ ມັນກະຊິເພີ່ມໃຫ້ເຮົາອັດຕະໂນມັດ. ເອົາສີແດງເນາະ. ກະໂຕນີ້ຈະເປັນ 3D Text ເຫັນບໍ່? ມັນຈະເປັນແບບນີ້ ນີ້ ເຫັນບໍ່ ຄວາມແຕກຕ່າງຂອງມັນ ມັນຈະເປັນແບບນີ້ ພາທ່ຽວ. ສົມມຸດວ່າ ໂອ້ຍ ຢາກໃສ່ອັນໂລໂກ້ຊ່ອງ ເຮົາກະເຂົ້າບ່ອນນີ້ Import Import ແລ້ວກະເລືອກຮູບ ເລືອກຮູບທີ່ເຮົາຢາກໃສ່ຫັ້ນນະ. ມັນຈະເປັນຮູບທັບ ຮູບເກົ່າຫັ້ນນະ ຮູບເກົ່າມັນຈະຢູ່ຫັ້ນ ແລ້ວມັນຈະເປັນຮູບອີກຮູບໜຶ່ງທັບໄວ້. ດຽວໄປເລືອກກ່ອນ Pixel Lab ບໍ? ນັ້ນ Pixel Lab ໂຕນີ້ ນີ້ເປັນຮູບທີ່ອາລິວແຕ່ງໄວ້ເນາະ. ຈັງໄວ້ເອງ ແລ້ວກໍເລືອກຕົວນີ້ ເຫັນບໍ່ທຸກຄົນ? ມັນຈະເປັນຮູບແບບ ມັນຈະໄປກົດທັບໂຕເກົ່າຫັ້ນນະ ພຽງແຕ່ເຮົາຫຼຸດຂະໜາດໃຫ້ມັນນ້ອຍ ໃຫ້ມັນໃຫຍ່. ນີ້ໆ ເຫັນບໍ່? ມັນຈະເປັນແບບນີ້ ແລ້ວເຮົາກໍຫຼຸດຂະໜາດເນາະ ຫຼຸດ ຫຼຸດ. ອັນນີ້ແມ່ນໂລໂກ້ຊ່ອງຢູທູບອາລິວ. ເຮົາຊິບໍ່ເຕັງເຮືອເນາະ ຈັກໜ່ອຍມັນຊິບໍ່ເຫັນເຮືອ ເຮົາຕ້ອງແບບປະໄວ້ບ່ອນໃດບ່ອນໜຶ່ງໃຫ້ມັນແບບ ດຽວໆ ປະໄວ້ບ່ອນນີ້ໜ້າຊິໂອຢູ່. ນີ້ ໂອ ໂອຢູ່ ໂອຢູ່. ແລ້ວກະໝົດສ່ຳນີ້ ຖ້າວ່າຢາກແຕ່ງຫຍັງກະແຕ່ງຕໍ່ໄດ້ ແຕ່ອາລິວຈະແຕ່ງສ່ຳນີ້ເນາະ ແຕ່ງໃຫ້ເບິ່ງຜ່ານໆຊື່ໆ ເພາະວ່າຖ້າອາລິວແຕ່ງຕື່ມຫັ້ນນະ ອາລິວຈະຕັ້ງໃຈແຕ່ງ ແລ້ວກະຄິດຄົ້ນໃຫ້ມັນອອກມາດີກວ່ານີ້ຊີ້ນະ. ແລ້ວກະບັນທຶກເນາະ ບັນທຶກ ແລ້ວກະເອົາຕົວລຸ່ມເດີ Save as Image Save as ແລ້ວກະເລືອກ ຖ້າເຮົາຢາກໄດ້ຂະໜາດທີ່ແບບແຈ້ງ ເຮົາຕ້ອງເລືອກ PNG ແລ້ວກະຕົວລຸ່ມນີ້ເຮົາຕ້ອງເອົາ Ultra Ultra ມັນຈະແຈ້ງສຸດແຫຼະ. ມັນຈະມີຕາມຂະໜາດ ມັນຈະມີ Low Medium Medium ກະຄືໃຫຍ່ກວ່າຕົວ Low ແລ້ວກະ High ນີ້ສູງ Very High ແລ້ວກະສູງຫຼາຍ ແລ້ວກະ Ultra ນີ້ Ultra ນີ້ມັນຈະດີກວ່າໝູ່ ມັນຈະແຈ້ງກວ່າໝູ່ ແລ້ວກະ Save to Gallery ແລ້ວເຮົາກະເຊບ ເຊບໄວ້. ແລ້ວຜ່ານມານີ້ກະແລ້ວເນາະ ການແຕ່ງຮູບແບບອາລິວຫັ້ນນະ ແຕ່ງຮູບໃສ່ປົກຄລິບ ປົກຄລິບຢູທູບຫັ້ນນະ ກະຖືວ່າໂອເຄ ໂອເຄແລ້ວ. ຖ້າທຸກຄົນຢາກຮູ້ມາຫຍັງກະຄອມເມັນມາເດີ ອາລິວຈະມາສອນໃຫ້ເບິ່ງ. ນີ້ເຫັນບໍ່ທຸກຄົນ ຜ່ານການແຕ່ງມາຮຽບຮ້ອຍແລ້ວ ເຫັນບໍ່? ແຈ້ງບໍ່? ເຫັນບໍ່? ລະອຽດເລີຍ ເຫັນບໍ່? ນີ້ ມັນຈະລະອຽດ. ເຮົາກວດເບິ່ງຂະໜາດກະໄດ້ ນີ້ຂະໜາດ 4.67 ເມກາໄບ ຖືວ່າແຈ້ງ ຖືວ່າແຈ້ງຫຼາຍ ແຈ້ງຫຼາຍ. ດຽວມື້ນີ້ອາລິວກະຈົບຄລິບໄວ້ສ່ຳນີ້ເນາະ ມື້ໜ້າກະມາເຮັດໃໝ່. ຢາກໃຫ້ອາລິວເຮັດຫຍັງກະຄອມເມັນ ຖ້າບໍ່ມີໃຜຄອມເມັນ ອາລິວກະຊິເຮັດຄລິບອັນການອັນໃສ່ປົກຄລິບຫັ້ນນະ ປົກຄລິບ ໃສ່ປົກຄລິບຢູທູບ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ ບາຍບາຍ. ອໍ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດ Subscribe ເດີ ກົດກະດິ່ງແດ່. ບາຍບາຍ ສະບາຍເລີ.